າມາເຮັດໝາກເບັງເກົາກາບກັນທຸກຄົນ ເພາະວ່າໃກ້ເຂົ້າພັນສາແລ້ວເນາະ ກໍເລີຍຈະພາມາເຮັດ ແຕ່ປົກກະຕິກໍໃສ່ຕະຫຼອດເລີຍເນາະ. ກ່ອນອື່ນກໍຈະມາເຮັດຈ້ວຍມັນກ່ອນທຸກຄົນເນາະ ແລ້ວແຕ່ຂະໜາດທຸກຄົນເນາະ ໃຜສະດວກສອງຊັ້ນກໍເຮັດສອງຊັ້ນ ສະດວກຊັ້ນດຽວກໍເຮັດຊັ້ນດຽວແບບນີ້ເນາະ. ກະເອົາທຸກຄົນ ຄືບປາຍເນາະ ຄືບເຄິ່ງຫາ 2 ຄືບທຸກຄົນ ແລ້ວແຕ່ໃຜຈະກໍ່ໃຫຍ່ກໍ່ນ້ອຍກັນໄປເລີຍເນາະທຸກຄົນເນາະ. ແລ້ວກໍຈະມາຈິກໂຕກາບນີ້ທຸກຄົນເນາະ. ໂຕນີ້ເຮົາຈະຕັດໃບຕອງທຸກຄົນ ເພາະໃບຕອງເຮົານີ້ບໍ່ທໍ່ກັນ ມີສັ້ນມີຍາວເນາະ ເຮົາກໍຈະຕັດແທກໃຫ້ທໍ່ກັນ ຄວາມກວ້າງກໍປະມານ 4 ຫຼື 5 ຊັງຕີແມັດເດີທຸກຄົນເດີເນາະ. ກໍຈະມາພັບແບບນີ້ ເອົາຂວາທັບຊ້າຍ ຫຼື ຊ້າຍທັບຂວາ ກໍໃຫ້ເປັນຄືເກົ່າເນາະທຸກຄົນເນາະ ບໍ່ໃຫ້ສະຫຼັບຊ້າຍຂວາເນາະ. ກໍຈະມາພັບ ຊ້າຍກັບຊ້າຍ ຈະທັບຂວາກັບຂວາກັນໄປທຸກຄົນເນາະ. ກໍຈະມາພັບ ແລ້ວກໍຈະມາສຽບໄວ້ແບບນີ້ທຸກຄົນ ເພື່ອຄວາມໄວໂຕນີ້ເນາະ. ເຮົາຈະບໍ່ເຮັດເທື່ອລະອັນລະອັນແລ້ວ ເລັ່ງຄວາມໄວຊະໂຕນີ້ນະເນາະ. ເຮົາຈະສຽບເອົາໄວ້ໄມ້ດຽວນີ້ກ່ອນທຸກຄົນເນາະ. ຕ້ອງການເກົ້າອັນ ແປດອັນ ເຈັດອັນຫຍັງກະໃສ່ແບບນີ້ໄວ້ ແລ້ວກະຖອດມາສຽບເລີຍທຸກຄົນເນາະ. ມັນຈະງ່າຍ ມັນຈະໄວ ບໍ່ໄດ້ໃຊ້ແມັກຫຼາຍເທື່ອ ແຕ່ວ່າໄດ້ໃຊ້ແຮງເດ້ທຸກຄົນເນາະ ເພາະວ່າໃບຕອງມັນຫຼາຍຊັ້ນເນາະ ມັນໜາ ເວລາມັນໜາແລ້ວມັນສຽບມັນຈະຍາກເດ້ເນາະ. ກໍໃຊ້ໄມ້ຈິ້ມແຂ້ວ ໄມ້ຈິ້ມຟັນຫັ້ນ ປັກເລີຍເນາະ ແທນໄມ້ຂະໜາດເຮົາເລີຍວ່າຊັ້ນຊະ. ດຽວນີ້ຄົນເຂົາເຈົ້າກໍໃຊ້ແບບນີ້ຫຼາຍແລ້ວເນາະ. ແລ້ວກະຕັດທຸກຄົນເນາະ ສຽບແລ້ວກະຕັດ ແລ້ວກະຈະມາເຮັດໂຕປົກ ປົກທາງໃກ້ຈະຮອດຕີນເນາະ ສຸດທ້າຍຫັ້ນນະ ຈະເອີ້ນສຸດທ້າຍເນາະ ກາບໃຫຍ່ມັນວ່າຊັ້ນຊະເນາະ. ໂຕນີ້ກໍຈະເຮັດອ່າວໃຫຍ່ໄດ້ທຸກຄົນເນາະ ກໍໃສ່ເປັນ 10 ຫາ 13 ຊັງຕີແມັດເລີຍທຸກຄົນເນາະ ຄວາມກວ້າງຫັ້ນນະ. ພັບສອງອັນຕິດກັນແບບນີ້ທຸກຄົນເນາະ ແຕ່ບໍ່ໄດ້ໜີບແມັກໜີບຫຍັງເລີຍທຸກຄົນເນາະ ເອົາມາຕິດກັນຊື່ໆເນາະ ຖີ່ໆແບບນີ້ ແລ້ວກໍຈະມາໜີບເຂົ້າ ປະກອບເຂົ້າແຈແບບນີ້ທຸກຄົນ ເຫັນບໍ່? ໂຕນີ້ເຮົາຈະເຮັດສາມທິດເດີທຸກຄົນເດີເນາະ ສາມທິດ. ໂຕນີ້ເຮົາກໍຈະໃສ່ຫົກແຜ່ນເນາະ ເພາະວ່າທິດລະສອງແຜ່ນກັນໄປທຸກຄົນເນາະ. ເຮົາຈະມາປັກຢູ່ຫວ່າງນີ້ວ່າຊັ້ນຊະເນາະທຸກຄົນເນາະ. ກະເບິ່ງຕາມທີ່ເຮົາຖ່າຍໃຫ້ເບິ່ງນີ້ທຸກຄົນເນາະ ກະຫວັງວ່າທຸກຄົນຈະເຮັດຕາມໄດ້ທຸກຄົນ ມັນກະບໍ່ໄດ້ຍາກເນາະ ພຽງແຕ່ຮູ້ເທັກນິກວ່າ ເປັນຫຍັງເຂົາເຈົ້າຄືວ່າເຮັດໄວແທ້ຊີ້ນະເນາະ. ຖ້າເຮົາໜີບເທື່ອລະອັນລະອັນນີ້ມັນຈະຊ້າ ຖ້າເຮັດໝົດນີ້ລະເຮັດແບບນີ້ເລີຍທຸກຄົນ ມັນຈະໄວເນາະ. ແລ້ວກໍມາຕັດທຸກຄົນ ຕັດໃຫ້ມັນຕັ້ງໄດ້ທຸກຄົນເນາະ ຕັດອອກໂຕນີ້ນະ ໃຫ້ມັນຕັ້ງໄດ້. ບໍ່ ລອງແບບນີ້ແລ້ວກໍຈະມາເຮັດຕີນມັນທຸກຄົນ ຕີນມັນກໍຈະແທກເອົາທຸກຄົນ ກະເອົາເນາະ ໃຫ້ມັນອ້ອມກົກໝາກເບັງເຮົາໃຫ້ໄດ້ນະ. ກໍພັບໆແບບນີ້ ກໍເອົາແມັກໜີບໂຕນີ້ເນາະ ແລ້ວກໍອ້ອມໆ ນີ້ກໍພັບເຂົ້າໄປ ພັບເຂົ້າໄປ ແລ້ວກໍຈະເອົາໃສ່ໄມ້ຈິ້ມຟັນ ຫຼືໄມ້ຂະໜາດຄືເກົ່າ. ແມັກນີ້ມັນໜາໂຕນີ້ນະ ເອົາບໍ່ຢູ່ລະ ກໍຈະເປັນແບບນີ້ທຸກຄົນ ແລ້ວລະເດີ.